ກອງພົນທີ 2 ໄດ້ຈັດພິທີປະກາດການຈັດຕັ້ງ ແລະ ປະກາດເລື່ອນຊັ້ນໃຫ້ນາຍທະຫານໃນວັນທີ 5 ເດືອນພຶດສະພາ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາປະລິນຍາເອກ ຄຳຜິວ ມະນີວົງ ເລຂາຄະນະພັກ, ຫົວໜ້າການເມືອງກອງພົນທີ 2, ມີຄະນະຮອງພະແນກການ, ຄະນະພັກຄະນະບັນຊາກົມກອງ, ຕະຫຼອດຮອດພະນັກງານທີ່ໄດ້ຮັບໜ້າທີ່ໃໝ່ ແລະ ໄດ້ຮັບການເລື່ອນຊັ້ນໃໝ່ເຂົ້າຮ່ວມ. ສະຫາຍພັນໂທ ສົມຈິດ ແກ້ວໄຊຍະວົງ ກຳມະການຄະນະພັກກອງພົນ, ຮອງຫົວໜ້າຫ້ອງການເມືອງກອງພົນທີ 2 ໄດ້ຜ່ານມະຕິຕົກລົງຂອງຄະນະພັກກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງປ່ຽນແທນກຳມະການຄະນະພັກກອງພົນ, ໃນນັ້ນຕົກລົງແຕ່ງຕັ້ງສະຫາຍພັນເອກ ສົມໝາຍ ດອນພະຈັນ ຫົວໜ້າການເມືອງກອງພັນໃຫຍ່ 202 ເປັນກຳມະການຄະນະພັກກອງພົນທີ 2. ຈາກນັ້ນ ສະຫາຍພັນໂທ ໄຊຊະນະ ສີສົມພອນ ຫົວໜ້າພະແນກພະນັກງານຫ້ອງການເມືອງກອງພົນທີ 2 ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງຮອງພະແນກການເມືອງສູນຝຶກອົບຮົມ ແລະ ຮອງພະແນກການເມືອງກອງພັນໃຫຍ່ 202. ໃນນີ້ຕົກລົງແຕ່ງຕັ້ງສະຫາຍພັນໂທ ແພງໄຊ ມະໂນທຳ ເປັນຮອງຫົວໜ້າພະແນກການເມືອງສູນຝຶກອົບຮົມກອງພົນທີ 2, ສະຫາຍຮ້ອຍເອກ ອຳພອນ ສີສະໝອນ ເປັນຮອງຫົວໜ້າພະແນກການເມືອງກອງພັນໃຫຍ່ 202 ກອງພົນທີ 2, ຮ້ອຍໂທ ນາງ ບົວສອນ ລັດຕະນະອວນ ຊ່ວຍວຽກພະແນກວິທະຍາສາດປະຫວັດສາດ ແລະ ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການເລື່ອນຊັ້ນນາຍທະຫານຢູ່ກອງພົນທີ 2 ຈຳນວນ 156 ສະຫາຍ, ໃນນັ້ນເລື່ອນຊັ້ນຮ້ອຍເອກຂຶ້ນຊັ້ນພັນຕີ 52 ສະຫາຍ, ຮ້ອຍໂທຂຶ້ນຮ້ອຍເອກ 52 ສະຫາຍ ແລະ ຮ້ອຍຕີຂຶ້ນຊັ້ນຮ້ອຍໂທ 52 ສະຫາຍ. ໂອກາດນີ້ ສະຫາຍພົນຈັດຕະວາປະລິນຍາເອກ ຄຳຜິວ ມະນີວົງ ໄດ້ເນັ້ນໜັກຕໍ່ຄະນະພັກຄະນະບັນຊາແຕ່ລະຂັ້ນ ແລະ ຜູ້ທີ່ໄດ້ຮັບໜ້າທີ່ໃໝ່ ຈົ່ງຍົກສູງພາລະບົດບາດຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນ, ເປັນແບບຢ່າງໃນການປະຕິບັດລະບຽບວິໄນຂອງກອງທັບ, ສືບຕໍ່ປະກອບສ່ວນປັບປຸງກໍ່ສ້າງກົມກອງ ແລະ ແກ້ໄຂຊີວິດການເປັນຢູ່ໃຫ້ນັບມື້ດີຂຶ້ນ, ພ້ອມທັງຮຽກຮ້ອງໃຫ້ຜູ້ທີ່ໄດ້ຮັບການເລື່ອນຊັ້ນໃໝ່ ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ພ້ອມທັງເອົາໃຈໃສ່ປະຕິບັດຂໍ້ກຳນົດກົດລະບຽບຕ່າງໆຂອງກອງທັບ, ຂອງກົມກອງຢ່າງເຂັ້ມງວດ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ວຽກງານ, ເປັນແບບຢ່າງທີ່ດີໃຫ້ແກ່ກົມກອງ ແລະ ພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງມອບໝາຍໃຫ້.